ໃນວັນທີ 21 ຫາວັນທີ 22 ສິງຫາ 2018 ນີ້, ຄະນະບໍລິຫານງານພັກແຂວງອຸດົມໄຊໄດ້ເປີດກອງປະຊຸມຄົບຄະນະບໍລິຫານງານພັກແຂວງເປີດກວ້າງເຄິ່ງສະໄໝທີ 8 ໂດຍການເປັນປະທານຂອງທ່ານ ປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການສູນກາງພັກ, ເລຂາພັກແຂວງ, ຮັກສາການເຈົ້າແຂວງແຂວງອຸດົມໄຊ. ເຂົ້າຮ່ວມກອງປະຊຸມມີຄະນະບໍລິຫານງານພັກແຂວງ, ເລຂາຄະນະພັກສອງກອງບັນຊາການ, ເລຂາພັກເມືອງເຈັດເມືອງ, ພະແນກການ, ອົງການຈັດຕັ້ງຕ່າງໆອ້ອມຂ້າງແຂວງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຕີລາຄາການຊີ້ນຳນຳພາຂອງຄະນະບໍລິຫານງານພັກແຂວງໃນໄລຍະເຄິ່ງສະໄໝທີ 8 ແລະ ສະຫຼຸບຕີລາຄາຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມເຄິ່ງສະໄໝ ແລະ ແຜນການໃນ 2 ປີເຄິ່ງຕໍ່ໜ້າ ຄື 2018 ຫາ 2020. ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ການຈັດຕັ້ງປະຕິບັດໂຄງການລົງທຶນຂອງລັດ, ສະຫຼຸບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2018 ຜ່ານນິຕິກຳຂອງແຂວງຈຳນວນໜຶ່ງ ເພື່ອກະກຽມສະເໜີໃຫ້ກອງປະຊຸມສະພາປະຊາຊົນແຂວງຮັບຮອງ ແຜນການດຳເນີນກອງປະຊຸມໃຫຍ່ສາມຂັ້ນໃນຂອບເຂດທົ່ວແຂວງ. ກອງປະຊຸມຈະໄດ້ສຸມໃສ່ການປຶກສາຫາລື, ປະກອບຄຳຄິດຄຳເຫັນຕໍ່ໝາກຜົນການຊີ້ນຳນຳພາຂອງຄະນະບໍລິຫານງານພັກແຂວງ ເພື່ອຍົກໃຫ້ເຫັນດ້ານດີຜົນງານ, ດ້ານອ່ອນຂໍ້ຄົງຄ້າງໃນການຊີ້ນຳນຳພາຂອງຄະນະບໍລິຫານງານພັກແຂວງຕະຫຼອດເຄິ່ງສະໄໝຜ່ານມາ ເພື່ອເປັນບົດຮຽນໃນການຊີ້ນຳນຳພາເຄິ່ງສະໄໝຕໍ່ໜ້າ. ພ້ອມກັນນັ້ນກໍໄດ້ມີການສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງ. ໃນໂອກາດກ່າວເປີດກອງປະຊຸມ, ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ໄດ້ກ່າວວ່າ, ຕະຫຼອດໄລຍະ 2 ປີເຄິ່ງຜ່ານມາ, ຄະນະບໍລິຫານງານພັກແຂວງອຸດົມໄຊໄດ້ເອົາໃຈໃສ່ໃນການຊີ້ນຳນຳພາດ້ວຍຄວາມຮັບຜິດຊອບສູງ, ສາມາດຍາດໄດ້ຜົນສຳເລັດຫຼາຍດ້ານ, ອັນໄດ້ເຮັດໃຫ້ສະຖຽນລະພາບທາງດ້ານການເມືອງມີຄວາມໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ກົງຈັກການຈັດຕັ້ງພັກລັດທຸກຂັ້ນກໍໄດ້ຮັບການປັບປຸງໃຫ້ເຂັ້ມແຂງ ແລະ ມີຄຸນນະພາບ. ຄະນະພັກທຸກຂັ້ນກໍຄືກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະພາປະຊາຊົນແຂວງກໍໄດ້ຕັ້ງໜ້າປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ເຊິ່ງທັງໝົດໄດ້ເປັນເງື່ອນໄຂຍູ້ແຮງເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງຂະຫຍາຍຕົວຢ່າງຕໍ່ເນື່ອງ. ຄຽງຄູ່ກັນນີ້ກໍຍັງມີດ້ານອ່ອນຂໍ້ຄົງຄ້າງທີ່ຄະນະບໍລິຫານງານພັກແຂວງຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ, ເປັນຕົ້ນແມ່ນລະບົບການເມືອງຢູ່ຂັ້ນຮາກຖານຍັງບໍ່ທັນເຂັ້ມແຂງໜັກແໜ້ນ, ຄວາມກະຕືລືລົ້ນຂອງສັງຄົມ, ຊັ້ນຄົນຕ່າງໆໃນການປະກອບສ່ວນປົກປັກຮັກສາ ແລະ ສ້າງສາພັດທະນາແຂວງອຸດົມໄຊ ຍັງບໍ່ເປັນຂະບວນຟົດຟື້ນ ແລະ ເນື່ອງນິດລຽນຕິດ. ການຜະລິດເປັນສິນຄ້າຂອງປະຊາຊົນຍັງບໍ່ທັນເປັນຂະບວນ, ປາກົດການຫຍໍ້ທໍ້ໃນສັງຄົມນັບມື້ນັບເພີ່ມຂຶ້ນ. ທັງໝົດນີ້ແມ່ນຄວາມຮັບຜິດຊອບຂອງຄະນະພັກໃນການປຶກສາຫາລືແກ້ໄຂໃນກອງປະຊຸມຄັ້ງນີ້.